ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວດຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ມື້ນີ້ກໍຈະໄປອັບເດດເບິ່ງເຮືອນຂອງອ້າຍຄຳນ້ອຍກັນພີ່ນ້ອງເນາະ. ກ່ອນທີ່ຈະໄປ ເຮົາຈະໄປເບິ່ງນາງເອກເຮົາພີ່ນ້ອງເອີຍ. ບໍ່ລຸກ ບໍ່ຍໍ ບໍ່ເຮັດວຽກເຮັດງານຫຍັງເລີຍ. ພຸ້ນ ໂອ້ ຢູ່ໃນພຸ້ນເນາະ ເຮັດວຽກກໍບໍ່ເຮັດ ເຮັດຫຍັງກໍບໍ່ເຮັດພີ່ນ້ອງເອີຍ. ນອນກິນຢ່າງດຽວ. ອັນນີ້ເພິ່ນກໍມາຕິດບານປະຕູເນາະ ຖືວ່າສຳເລັດແລ້ວເນາະ ນາຍຊ່າງຂັ້ນສຸດທ້າຍລະ ເພິ່ນມາສ້ອມແຊມໃສ່ເຫຼັກກອນອີ່ຫຍັງຕ່າງບານພັບຫັ້ນນະພີ່ນ້ອງເນາະ. ຖືວ່າສຳເລັດແລ້ວ. ສ່ວນສາວຕິກນັ້ນຂໍໄປຫາແມ່ເນາະ ໄປຫາແມ່. ບຸນຫຼອດ ລູກຢູ່ເຮືອນຖ້າອີ່ພໍ່ເດີ. ບຸນຫຼອດ ຢູ່ເຮືອນຖ້າອີ່ພໍ່ເດີ ຢູ່ລຸ່ມຖ້າອີ່ພໍ່ເດີ. ຢູ່ນຳແມ່ນົກ ແມ່ນົກ ນ້ອງນົກ ເບິ່ງບຸນຫຼອດເດີ. ສາວຕິກເພິ່ນກໍຂໍໄປ ແລ້ວກໍເອົາບຸນຫຼອດຝາກໄວ້ນຳບ່າວບຸນນຳເນາະ. ມື້ເຊົ້ານີ້ກໍພາກັນອອກໄປຕະຫຼາດພີ່ນ້ອງເອີຍ. ໄປເບິ່ງອ້າຍຄຳນ້ອຍກ່ອນ. ໂອ້ ອີ່ພໍ່ເຈາະປະຕູນະພໍ່. ແມ່ ອີ່ພໍ່ເພິ່ນກໍມາເຈາະປະຕູເປັນສອງປະຕູກັນພີ່ນ້ອງເອີຍເນາະ. ແມ່ ຄັກໆໆ ເຈາະແລ້ວກໍບໍ່ຕ່ຳ ກໍພໍດີລອດເນາະພໍ່ເນາະ. ກໍຮັກແດ່ ກໍພໍດີລອດເນາະ. ນີ້ ພໍດີໄດ້ກົ້ມເດ້. ກົ້ມໜ້ອຍໜຶ່ງ ເນາະ. ຜູ້ສູງໃນຕ່າງປະເທດມານີ້ຕຶກເລີຍແຫຼະນີ້. ວ່າມັນບໍ່ແມ່ນບ່ອນເຂົ້າເນາະ ກໍຕ້ອງເລື່ອງພໍດີລະພີ່ນ້ອງເອີຍ ເນາະ. ບໍ່ເຂົ້າ ມີແຕ່ວ່າລອດແລ້ວກໍກົ້ມເອົາ ສ່ວນຫຼາຍເຂົາບໍ່ເຂົ້າດອກເນາະ. ຍັງອັນ ເອ້ພໍ່ ຍັງອັນນັ້ນເດ້ເນາະ ຍັງຈະໄດ້ເທບ່ອນອັນລ້າງຖ້ວຍເດ້ເນາະ. ເພິ່ນບອກແລ້ວບໍ່? ເພາະວ່າ ມັນບໍ່ມີຫີນຊາຍເດ້ນະ. ກໍວ່າແລ້ວ ແລ້ວປູນມັນເຫຼືອໂອ້ ດຽວນີ້ເຫຼືອຕັ້ງເທົ່າໃດ? ເຫຼືອຕັ້ງ 10 ເປົາ. ເຫຼືອ 12 ເປົາ. 12 ເນາະ. ຈິງໆແລ້ວຫຼັງລະສອງ ເພາະວ່າພໍ່ດຶງເອົາເປົາອັນປູນແຂງພຸ້ນມາເທນຳເດ້. ຄ່ອຍພາໃຫ້ມັນເຫຼືອຫຼາຍຢູ່ນີ້. ຈຳເປັນແທ້ ບາງເທື່ອຄັນປູນພຸ້ນບໍ່ພໍ ກໍຈະໄດ້ດຶງຕົວນີ້ໄປພຸ້ນນະ. ແມ່ນລະ ເອົາຕົວນີ້ກັບຄືນ ໂອ້ ກັບຄືນໄປ ແລ້ວພໍມັນເຫຼືອອັນສອງເປົານີ້ ເອົາຄືນໄປພຸ້ນແລ້ວແຫຼະ. ແລ້ວເອເນາະ ເຮັດສະແດງ ແລ້ວຊາຍທີ່ວ່າງົບປະມານທີ່ເຂົາຄິດໄລ່ ອີ່ພໍ່ເອົາມາໝົດແລ້ວ. ແລ້ວຈະໄດ້ແກ້ໄຂຊັ້ນນະ. ແລ້ວຕ້ອງ ເອົາແຕ່ພຸ້ນ ວ່າແຕ່ພຸ້ນ ມັນພຸ້ນມັນເຫຼືອກ່ອນ ເຂົາຈັ່ງຊິໄດ້ດຶງຂຶ້ນມາພີ້ ຫີນຊາຍນະ. ມັນເປັນແນວນັ້ນ. ແລ້ວຢູ່ລຸ່ມຫັ້ນ ເຮົາໄດ້ເຮັດຫຍັງຕື່ມໄດ໋ນີ້? ມີແຕ່ໄດ້ຕິດກະໂຫຼຫັ້ນນະ ໂບກໃຫ້ໃກ້ພ້ອມໝົດແລ້ວນະ. ຕີ ມີແຕ່ວ່າຊາຍກິນກະໂຫຼຫັ້ນ ຂີ້ຊາຍຢູ່ຫັ້ນເນາະ. ແລ້ວບັດນີ້ ຫີນກໍປົນຢູ່ໃນຫັ້ນເດ້. ຫີນ ໂອ້ ມັນປະສົມກັນຢູ່ຫັ້ນເດ້. ນັ້ນ ນັ້ນນະ ມື້ລູກຖ່າຍຄລິບຫັ້ນນະ. ແມ່ນບໍ່ທັນເວົ້າເທົ່າໃດ. ແຕ່ວ່າລົມວຽກກັນແລ້ວພີ່ນ້ອງ ບາດນີ້ກໍຊິໄດ້ຂຶ້ນໄປຫາອ້າຍຄຳນ້ອຍເຮົາພີ່ນ້ອງເອີຍເນາະ. ເພິ່ນເຮັດຫຍັງເນາະນີ້ ເຮົາກໍຊິໄດ້ມາຕອກປາຍນີ້ຕື່ມພີ່ນ້ອງເອີຍ ຕອກຊົ່ວຄາວເນາະ ເພາະວ່າຕໍ່ໄປເຮົາຊິໄດ້ເຮັດເປັນນີ້ອີນີ້ ແລ້ວກໍເປັນອີ່ຫຍັງເກາະ ເພິ່ນເອີ້ນວ່າເປັນເຮືອນ ເປັນອັນນັ້ນນະ ມຸງ ອັນນີ້ກໍຊິເຮັດໃໝ່ເນາະ ເອົາໄມ້ລະແໜງເອົາມາລຽບຮ້ອຍແລ້ວ ຕອກໃໝ່ ຊິໄດ້ປັບປຸງຊີວິດແລ້ວບາດນີ້ ຫຼັງຈາກແລ້ວແລ້ວ ມີທາງຂຶ້ນທາງລົງ ມື້ມາງານເດ້. ສ່ວນອ້າຍຊົງຫັ້ນ ບາງຄົນບາງທ່ານເນາະວ່າ ຢາກໃຫ້ນອນນຳຄຳນ້ອຍພີ່ນ້ອງ ຄັນນອນແລ້ວເຮັດວຽກໃຫ້ບ່າວບຸນນຳບໍ່ວ່າ ອັນນີ້ນອນ ນອນລີວຽກພີ່ນ້ອງ ຂີ້ຄ້ານ ຂີ້ຄ້ານພີ່ນ້ອງ. ຄວາມຮູ້ສຶກລະຫວ່າງແມ່ລູກ ຄວາມຮູ້ສຶກລະຫວ່າງອ້າຍນ້ອງບໍ່ມີເລີຍພີ່ນ້ອງ ບໍ່ມີຢູ່ໃນສະໝອງເຂົາເລີຍ. ເຂົາຄືແບບຄົນທົ່ວໄປຊື່ ເຂົາບໍ່ຈະເຂົ້າໃຈຄວາມຮັກລະຫວ່າງພີ່ນ້ອງເລີຍ. ໂອ້ ຂຶ້ນມານີ້ກໍເມື່ອຍໜ້ອຍໜຶ່ງພີ່ນ້ອງ ຖ້າອອກກຳລັງກາຍເນາະ. ໂອ້ ຕົ້ນໝາກແຄນເຮົາຂຶ້ນແທ້ ອັນນີ້ສາວນົກຕິນີ້ ນີ້ ຂຶ້ນມາສູ່ຕົ້ນແທ້ພີ່ນ້ອງເອີຍ. ບັດນັ້ນຈຶ່ງມາເບິ່ງກັນເນາະ ຂຶ້ນມານີ້ກໍເມື່ອຍເຕີບເດ້. ນີ້ ມື້ອື່ນມື້ຮືກໍຊິແມ່ນລົດຈົກເຂົ້າມາແລ້ວພີ່ນ້ອງເອີຍ ລົດຈົກເຂົ້າມາກໍຊິແມ່ນຈົກທາງນັ້ນ. ທົນຖ້າເດີຄຳນ້ອຍເດີ ເຖິງມື້ໜຶ່ງກະລົດຈົກມາແລ້ວ ເຮົາກໍຊິໄດ້ເຮັດຫ້ອງນ້ຳໃຫ້ລະ. ຄຳນ້ອຍເອີຍ ອ້າຍຄຳນ້ອຍ ໂອ້ ເຮັດຫຍັງຢູ່ເນີ? ແປະ EP3 ບໍ່ວ່າເປັນ ເບິ່ງອັນນີ້ນີ້ ຈີເດ້ ໃຫ້ຜູ້ກ່ຽວເຮັດອັນເປັນຟືນເດ້ນີ້ ແນທາງຮອດພີ້ແລ້ວເດ້ພີ່ນ້ອງເອີຍ. ນີ້ ໄມ້ລົງ ທາງຮອດພີ້ແລ້ວເດ້ ອ້າຍຄຳນ້ອຍເຮົານີ້. ນີ້ ທາງຮອດພີ້ແລ້ວ. ຕໍ່ໄປກໍຊິແມ່ນລົດຈົກ ຈົກໄປແລ້ວພີ່ນ້ອງ ບາດນີ້ ສະບາຍໄປພຸ້ນລະ ເປັນແຖວໄປພຸ້ນເລີຍ. ຕົ້ນໄມ້ໃຫຍ່ມີຫຼາຍກໍບໍ່ດີ ບໍ່ມີກໍບໍ່ດີພີ່ນ້ອງເອີຍ ບໍ່ມີກໍຮ້ອນເນາະ. ໂອ້ ຫືແລ້ວເດ້ນີ້. ໂອ້ ບໍ່ຈູດແລ້ວເດ້ ອ້າຍຄຳນ້ອຍ ຊອກໄຟມາຈູດໄວ້ ຊອກໄຟມາຈູດໄດ້ໄວ້. ຮະ? ລຸກ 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 ມື້ນີ້ອາດຊິເຮັດ ພາເຮັດໄປ. ທາງລຸ່ມເຮົາຊິເຮັດເປັນຫ້ອງນ້ຳເນາະ ວ່າເປັນຫ້ອງນ້ຳເດ້. ເຮົາຊິຈົກຍັນເທິງພີ່ນ້ອງ ຈົກຍັນເທິງນີ້ ແລ້ວກະເຮັດເປັນໜຶ່ງແຖວປະມານ 3 ແມັດເນາະ ຈົ່ງໄວ້ ເພື່ອວ່າເຮົາຈົກຫ້ອງນ້ຳພີ່ນ້ອງເອີຍເນາະ. ເຮືອນເຮົາກໍຈະປຸກບົນເທິງ ເປັນລຽນໄປພີ່ນ້ອງເອີຍ. ນີ້ ມາ ອ້າຍນຳຈູດຊ່ວຍ. ນີ້ເພິ່ນກໍນັ້ນເດ້ ໝົກເອີຍ ນົກຈູດແມ່ ໄມ້ບັກອີເດ ມັນຝົນຕົກຕະຫຼອດເດ້ພີ່ນ້ອງເອີຍ. ນີ້ ແຄ່ນີ້ລະກໍຈູດໝົດລະ. ເຂດລຸ່ມທາງຮອດໃສແລ້ວ? ໂອ້ ພຸ້ນແລ້ວເນາະ ທາງຮອດພຸ້ນລະ ສະບາຍລະ. ນີ້ ໂອ້ ພຸ້ນ ທາງຮອດພີ້ແລ້ວ ອ້າຍຄຳນ້ອຍຂ້ອຍນີ້. ທາງລຸ່ມນີ້ກໍທາງອັນນັ້ນ ກໍກົກເປື່ອຍທີ່ວ່າລົມທັບມາ. ຕໍ່ໄປກໍເຮັດຟືນ. ອ້າຍຄຳນ້ອຍໄດ້ໂທລະສັບວ່າຊັ້ນ ກໍຊິໄດ້ມອບໃຫ້ອ້າຍຄຳນ້ອຍແຫຼະ ຊິໄດ້ໂທບອກທາງພີ່ວີກ່ອນເນາະ ວ່າໃຫ້ບ່າວຄຳນ້ອຍບໍ່ ເພິ່ນຢາກໄດ້ເດ້. ອັນນີ້ເພິ່ນຖາງໝົດພີ່ນ້ອງເອີຍ ບອກໃຫ້ຖາງກໍຖາງເດ້ ຍັງໃໝ່ໆໜຶ່ງເນາະ. ແຕ່ວ່າບ່າວຄຳນ້ອຍເຮົາໄດ້ເລື່ອງພີ່ນ້ອງເອີຍ. ແນ່ ໂອ້ ຊອດພຸ້ນແລ້ວ ຊອດພຸ້ນເລີຍພີ່ນ້ອງເອີຍ. ເນາະ ຄັກ ນີ້ ຈົ່ງແຕ່ຕົ້ນໄມ້ໃຫຍ່. ປ້າເນາະ ປ້ອມຫຼາຍໂພດໄມ້ນີ້ກໍໄດ້. ນີ້ກົກຫຍັງອັນນີ້? ກົກໄຂ່ຄໍແລນເດ້ນີ້ນະ ປີໜ້າໄດ້ເປັນໝາກເດ້ນີ້. ຄືວ່າແຫຼະພີ່ນ້ອງ ມັນບໍ່ເຕີບໂຕຍ້ອນອັນນັ້ນເນາະ. ຍ້ອນມັນມີອັນນັ້ນນະພີ່ນ້ອງ ມີເຄືອເຂົ້າທີ່ຜ່ານມາເນາະ. ອັນນີ້ກໍອອກໝົດແລ້ວ ກໍໂອເຄ. ໂອ້ ອ້າຍຄຳນ້ອຍ ໄມ້ແບບນີ້ອ້າຍຄຳນ້ອຍບໍ່ຕ້ອງປ້ຳແມ່. ນີ້ ໄມ້ສ່ຳນີ້ນະບໍ່ຕ້ອງປ້ຳເດີ ຈົ່ງໄວ້ເດີ. ໂອ້ ອອກໝົດແລ້ວມັນບໍ່ໄດ້ເດ້. ນີ້ ແບບນີ້ ແບບນີ້ນີ້ຈົ່ງໄວ້ໝົດ ອັນນີ້ນະ ຕົ້ນ ນີ້. ໂອ້ ໄປປ້ຳໝົດເລີຍອັນນີ້ນະ ບໍ່ປ້ຳແມ່. ໂອ້ ບໍ່ຕ້ອງລືມ. ໂອ້ ຈົ່ງໄວ້ ໂອ້ ຈົ່ງໄວ້ຫຼາຍໆແດ່ ຄັນວ່າບໍ່ຈົ່ງໄວ້ແລ້ວມັນຮ້ອນ. ຮ້ອນ ລູກປ້ຳຕົ້ນນັ້ນລົງ ໂອ້ ລົງໝົດແຫຼະ. ຢ່າປ້ຳເດີບັດນີ້ເດີ. ຕັດເອົາແຕ່ໂຕນ້ອຍໆ ຍະ ຕົ້ນອັນ ນີ້ ນ້ອຍໆ ສ່ຳນີ້ນີ້ ໂຕນັ້ນມັນກະແຂງແຮງ ແລ້ວກໍບໍ່ປ້ຳ. ຕັດນັ້ນແລ້ວກໍຕັດນັ້ນ ລູກກໍຕັດ ຕັດ ຕັດໝົດ. ລູກເອົາຈູດນັ້ນນີ້ ຈູດໄປ. ຄ່ອຍຈູດແບບນີ້ນີ້ແຫຼະ. ໂອ້ ມື້ໜຶ່ງກະ ມື້ອື່ນມື້ຮືກະລົດຟອດມາ ລົດຈົກມາແລ້ວເດີ. ຈົກມາຈົກນີ້ໄປ ຈົກໄປແລ້ວກະຫ້ອງນ້ຳນີ້ກະຍັງໄດ້ເຮັດຫັ້ນແຫຼະພີ່ນ້ອງເອີຍເນາະ. ຈົກນີ້ໄປເລີຍ ໄປຊື້ນີ້ເລີຍ. ຕົ້ນໄມ້ກໍຈະໄດ້ອອກບາງຕົ້ນເນາະ. ຊື້ແຖວໃດແຖວນັ້ນກໍຊິເອົາໄປເລີຍແຫຼະພີ່ນ້ອງເອີຍ. ອະນາໄມໄປຈຳພຸ້ນແຫຼະ. ໄປຫຍັງ? ຈູດນີ້ເນາະ. ກວດກ້ອງດີໆ ແລ້ວກໍຈູດເນາະ. ໂອ້ ສະບາຍເນາະ ນອນເທິງນີ້ເນາະ. ໂອ້ ພີ່ນ້ອງເອີຍ ລົມເຢັນດີດີ ພີ່ນ້ອງເອີຍ. ເຊີຍ ເຊີຍ ເຊີຍເລີຍ ພີ່ນ້ອງເອີຍ ວິວຫຼັກລ້ານແທ້. ຊີວິດເອີຍ ດີໃຈຄຳນ້ອຍ ມື້ນີ້ກໍຊິໄດ້ລ້ຽງເປັດລ້ຽງໄກ່ເນາະ. ເປັດລ້ຽງໄກ່ ໄດ້ເຈາະນ້ຳຂຶ້ນມາພີ້ ບໍ່ຢ້ານເດີ. ປ່ອຍມານີ້ ເຮັດຫ້ອງນ້ຳນີ້ແຫຼະ ອັບນີ້ ອັບນີ້ແຫຼະ ແມ່ນແຫຼະ. ໄຖນີ້ ອັບຢູ່ນີ້ ລ້ຽງໄກ່ກໍຢູ່ນີ້. ມັນຂີ້ມັນໄຫຼລົງລຸ່ມ. ເຂົ້າຢູ່ລຸ່ມເໝັນ ເຮົາບໍ່ເໝັນເນາະ. ສະບາຍເນາະ. ດີໃຈອ້າຍຄຳນ້ອຍເອີຍ ຂອບໃຈຫຼາຍທີ່ມາຢູ່ນຳອ້າຍເວີຍ. ໂອ້ ນີ້ແທັດໝ່ຳເດ້ເນາະ. ແທັດໝ່ຳ ລະເກວກ ເກວກ ແທັດໝ່ຳເນາະ. ຢາກຂຸດກໍມີມັນເດ້ນີ້ນະເນາະ. ມີມັນເດ້. ພີ່ນ້ອງເອີຍເນາະ. ມື້ນີ້ແຫ້ງແລ້ວ ຝົນບໍ່ຕົກເນາະ. ຈຸດເລີຍບາດນີ້. ໂອ້ຍ ດີໃຈ ອ້າຍຄຳນ້ອຍມາອະນາໄມເຮືອນອີ່ແມ່ ກ້ຽງແຊະເລີຍບາດນີ້. ຈັກໜ້ອຍກໍຊິແມ່ນມາໂຈກນີ້ໄປ ພີ່ນ້ອງເອີຍເນາະ ເພາະວ່າຍາແມ່ຈັນທະລີ ຄຳວົງສາເຮົາ ອອກແບບອອກແຜນ ພີ່ນ້ອງເນາະ ໃນການທີ່ວ່າພັດທະນາຊ່ວຍບ່າວບຸນນຳ ໃນການທີ່ວ່າໃຫ້ເກີດເປັນແຫຼ່ງທ່ອງທ່ຽວ. ທ່ຽວບໍ່ແມ່ນທ່ຽວອື່ນ ບໍ່ແມ່ນທ່ຽວເປັນແຫຼ່ງທ່ອງທ່ຽວເພື່ອຮັ່ງເພື່ອມີດອກ ພີ່ນ້ອງເອີຍ. ກະເປີດເປັນແຫຼ່ງທ່ອງທ່ຽວເພື່ອໃຫ້ທຸກຄົນໄດ້ມີໂອກາດມາພັກມາຜ່ອນ ແລ້ວກະມາສຳຜັດເນາະ. ມາແລ້ວກໍຕ້ອງມີບ່ອນພັກບ່ອນຜ່ອນ. ເພິ່ນກໍອອກແບບອອກແຜນດູດໄປແບບຢູ່ໃຕ້ນະ ພີ່ນ້ອງເອີຍເນາະ ແບບຢູ່ລຸ່ມພຸ້ນນະ ພີ່ນ້ອງເອີຍ. ໄປຊື່ໆ ຜູ້ໃດມີທຶນມີຮອນເນາະ ຢາກໃຫ້ບ່າວບຸນນຳປຸກ ບ່າວບຸນນຳກໍຊິເປັນສະພານມາປຸກໃຫ້ ພີ່ນ້ອງເອີຍ. ເປັນການສ້າງໂດຍການມີສ່ວນຮ່ວມ. ກໍຖືວ່າມີຜູ້ໃດມາ ສົມມຸດແມ່ຈັນທະລີຊິ ປີນີ້ເພິ່ນມານີ້ເນາະ ອັນນີ້ກໍເປັນເຮືອນ ເພິ່ນປຸກແລ້ວ ເພິ່ນກໍມານອນນຳເທື່ອໜຶ່ງແລ້ວ ມີຝຣັ່ງ ມີແມ່ນຫຍັງມານອນຫຼາຍໆ ພີ່ນ້ອງເອີຍ. ມີແຂກທີ່ວ່ານັບແຕ່ພຸ້ນແຫຼະ ນັບແຕ່ມາສ້າງອັນ ມາງານດອງຂອງອັນສາວລີພຸ້ນແຫຼະ ພີ່ນ້ອງ ພີ່ນ້ອງຫຼາຍໆທ່ານເພິ່ນກໍຂຶ້ນມາຮອດລະ. ລະປີຕໍ່ໄປເພິ່ນກໍຊິດູດນີ້ ເພິ່ນກໍຊິໄດ້ປຸກຕື່ມຫຼັງໜຶ່ງພຸ້ນນະ ເປັນໂດຍສະເພາະຂອງເພິ່ນເລີຍ. ເວລາເພິ່ນມາເພິ່ນກໍອາດຊິນອນ ເວລາເພິ່ນກັບໄປປະເທດ ເພິ່ນກໍຊິປ່ອຍເປັນ ໃຫ້ອັນມີແຂກ FC ມາທ່ຽວ ມາພັກ ພີ່ນ້ອງເອີຍເນາະ ເປັນສ່ວນລວມເລີຍ. ເພິ່ນກໍໃຈໃຫຍ່ໃຈປ້ຳເດ້. ຈັ່ງຊັ້ນແຫຼະ ເພື່ອເປັນແບບຢ່າງເນາະ ໃຫ້ທຸກຄົນທີ່ຢາກມີສ່ວນຮ່ວມ ມາສົ່ງມາຍື່ນບ່າວບຸນນຳເປັນສະພານບຸນ ປຸກໃຫ້ເປັນລຽນໄປພຸ້ນ ພີ່ນ້ອງເອີຍເນາະ ລຽນໄປພຸ້ນ ແລ້ວກະທ່ຽວຮັບຊົມ ຄັນແມ່ນເດືອນ 11 12 ພີ່ນ້ອງ ພຸ້ນ ເບິ່ງໝອກຂຶ້ນພູ ໄຟຟ້າກໍມາຮອດຫັ້ນລະ ບາດນັ້ນກໍຊິດຶງໄຟຟ້າມາເປັນລຽນມາແນວນີ້ເລີຍ ພີ່ນ້ອງເອີຍ ລຽນມາລົງຮອດບ້ານພໍ່ທອງເລື່ອງລຸ່ມພຸ້ນ. ໂອ້ ໂທ້ ຄັກຂະໜາດ. ອັນນີ້ກໍບາງເທື່ອກໍບໍ່ເອົາລົງກໍໄດ້ເນາະ ເຮົາກໍເບິ່ງມອງເຫັນແລ້ວແຫຼະນີ້ ດິນພໍ່ທອງເລື່ອງຢູ່ລຸ່ມ ເຮືອນເຂົາເຈົ້າຢູ່ລຸ່ມ. ຕໍ່ໄປອ້າຍເຟືອງເພິ່ນກໍຢາກໄດ້ຫັ້ນເນາະ ເຮືອນກໍຊິປຸກໃຫ້ເພິ່ນຢູ່ຫັ້ນ. ສ່ວນອ້າຍເຟືອງກັບບ່າວຊົງນັ້ນກະຊິໄດ້ແມ່ນແບ່ງຢູ່ນີ້ແຫຼະ ເພາະວ່າເພິ່ນມັກຢູ່ນີ້ ພີ່ນ້ອງເອີຍ. ເພິ່ນຄິດອອກລະ ໄປຢູ່ພຸ້ນມັນແປະທາງໂພດ ມັນນັນ ເພິ່ນວ່າ ວ່າຊິຢູ່ນີ້. ແນວໃດກໍບໍ່ມີທາງໄປເດ້ ຜູ້ໃດກໍໄດ້ ເຄີຍໄລ່ກໍຮູ້ວ່າຢູ່ລອດນຳສາວລີ. ບ່າວຊົງກະເຮັດຈັ່ງໃດ ເອົາກັບກໍກັບບໍ່ໄດ້ເດ້ ພີ່ນ້ອງເອີຍ ບ້ານເມືອງເຂົາບໍ່ຮັບແລ້ວເດ້ ເປັນຄົນນອກກົດໝາຍລະ ບໍ່ມີບັດມີໃບ. ສະນັ້ນບ່າວບຸນນຳຈຶ່ງໄປໃຊ້ໂອກາດນີ້ມາຂຶ້ນຢູ່ທີ່ນີ້. ໄດ້ວຽກ ບໍ່ໄດ້ວຽກບໍ່ໄດ້ງານກໍຢ່າແຫຼະ ພີ່ນ້ອງເອີຍ ເພາະເຮົາສ້າງມາເພື່ອພວກເຂົາ ໃຫ້ພໍ່ເຂົາແຫຼະສັ່ງສອນເອົາເນາະ. ພໍ່ເພິ່ນບິດຫູບາດໜຶ່ງແລ້ວເດ້ ພີ່ນ້ອງ ວ່າບໍ່ຟັງ. ຫຼາຍຄົນວ່າເປັນໂລກຊຶມເສົ້າຍ້ອນສາວຕິກບໍ່ມັກ ບໍ່ແມ່ນ ພີ່ນ້ອງເອີຍ ມັນເປັນສາຍເລືອດຂອງເຂົາເນາະ ເປັນສາຍເລືອດ ມັກແບບໄປໂລະຮັບຈ້າງເປັນມື້ເປັນວັນ ແບບຢູ່ອັນນັ້ນ. ດຽວນີ້ຫັ້ນໄປຊ່ວຍພໍ່ຫວານ ແລ້ວກໍແມ່ນບໍ່ມາເລີຍ. ພໍ່ຫວານກໍໂທມາບອກວ່າເປັນຈັ່ງໃດ ມັນວ່າຢາກນອນເຮືອນພີ້ ນອນກໍນອນ ວ່າບໍ່ເປັນຫຍັງ ຄັນແມ່ນພໍ່ຫວານເນາະ ເຮົາຮູ້ເດ້. ແລ້ວກໍໄປຈ້າງ ນິໄສເປັນແນວນີ້ ພີ່ນ້ອງ ບ່າວນັ້ນຈະເວົ້າໃຫ້ຟັງຊະ ນິໄສຂອງບ່າວຊົງນະເນາະ. ເວົ້າແລ້ວກໍເວົ້າໃຫ້ຟັງເລີຍຊະ ຄືແບບວ່າໃຫ້ໄປຢູ່ປ່າບໍ່ໄປ ພີ່ນ້ອງເອີຍ ເພາະວ່າບໍ່ລຶ້ງລະ ເຜົ່າຕົງເລື່ອງຢູ່ ແຕ່ບໍ່ລຶ້ງຢູ່ປ່າ ລຶ້ງຢູ່ບ້ານທີ່ສຸດ. ແປວ່າຢູ່ບ້ານນີ້ຢາກຈ້າງເຮືອນຫຼັງນີ້ເນາະ ໄປທຳອິດລະເປັນໝັ່ນ ພີ່ນ້ອງ ດຸໝັ່ນ ດຸໝັ່ນເຮັດວຽກຈົນຜູ້ໃດກໍຍ້ອງ ຜູ້ໃດກໍຢາກໄດ້ແຫຼະ. ເ ອົາໄປເອົາມາລຶ້ງແລ້ວກໍແມ່ນຄ້ານ ບໍ່ເຮັດຫຍັງເຂົາກໍໄລ່ໜີພີ່ນ້ອງເອີຍເນາະ. ໄລ່ໜີໄປຢູ່ບ່ອນອື່ນ ມັນກໍໄປຊອກບ່ອນເຮັດວຽກໃໝ່ ໄປໄດ້ບ່ອນໃໝ່ແລ້ວກໍມັນໝັ່ນ ຕອນໄປຢູ່ໃໝ່ນະ. ນອກຈາກໝັ່ນແລ້ວກໍເຮັດໄປ ເຮັດໄປແລ້ວກໍເປັນແນວນັ້ນຕໍ່ ເລື້ອຍໆ ຍ້າຍໄປ ຍ້າຍໄປ ຍ້າຍໄປແນວນັ້ນແຫຼະພີ່ນ້ອງເອີຍ. ພໍ່ລາວເປັນຫ່ວງ ພໍ່ລາວອີ່ດູຕົນແຫຼະ ກໍຄືມາຢູ່ນຳເຮົາແຫຼະ. ສາວຕິກກໍຈົນຕົກລົງວ່າຊິມັກໄດ໋ພີ່ນ້ອງເອີຍ. ສາວຕິກຍັງວ່າເບິ່ງກ່ອນອ້າຍ ເບິ່ງໄປເບິ່ງມາແລ້ວມັນບໍ່ແມ່ນ ບາດນີ້ ດຽວນີ້ໄປຊ່ວຍພໍ່ວັນກໍໝັ່ນແລ້ວ ດຽວນີ້ ບາດໜຶ່ງກໍໂດນພໍ່ວັນໄລ່ໜີຕື່ມແຫຼະ. ຈະບອກວ່າ ໂອ້ຍ ໃຫ້ອີ່ແມ່ໄປສົ່ງບໍ່ໂລດແຫຼະ. ຖ້າເບິ່ງໄວ້ພີ່ນ້ອງເນາະ ຕື່ມບາດໜຶ່ງ ບໍ່ເຊື່ອບ່າວນຳ ເປັນແນວນັ້ນພີ່ນ້ອງເອີຍ ນິໄສເພິ່ນເນາະ. ປາດ ອ້າຍຄຳນ້ອຍເຮົາກໍ ເຫັນບໍ່? ຈູດລະ. ນີ້ ເອົາ ນັ້ນໆເນາະພີ່ນ້ອງເນາະ ຖືວ່າຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ ເພາະວ່າຕໍ່ໄປຊິພາກັນໄປຣີວິວເບິ່ງອັນນັ້ນແຫຼະ ແລ້ວເບິ່ງອ້າຍຄຳນ້ອຍຈູດ ຊິແນະນຳອ້າຍຄຳນ້ອຍຈູດຫຍັງ ແລ້ວກໍໄປເບິ່ງສວນໝາກແຄນເຮົາພີ່ນ້ອງເນາະ. ຄລິບນີ້ບ່າວນຳຂໍອະນຸຍາດກ່າວຄຳວ່າ ສຳບາຍດີ.